ສະບາຍດີ, ຂໍຕ້ອນຮັບທ່ານເຂົ້າສູ່ການສາທິດສະກຣີນເສື້ອດ້ວຍເຄື່ອງຕັດສະຕິກເກີ ວີໄຊສະແກນ ແລະ ເຄື່ອງລີດສະກຣີນລະບົບສະວິງຂ້າງ. ອັນດັບທຳອິດເລີຍ ເຮົາກໍເຂົ້າໄປເປີດທີ່ໂປຣແກຣມ CorelDRAW X6 ເນາະ ແລ້ວກໍເຂົ້າໄປຕັ້ງໜ້າກະດາດ. ຕອນນີ້ເຮົາຈະສາທິດພິມເປັນ OHM Screen ເນາະ ເຈົ້າ ແລ້ວກໍມີການປັບແຕ່ງ. ດຽວເຮົາຈະເອົາໜວດມາໃສ່ໃຫ້ມັນມີສີສັນຂຶ້ນອີກເນາະ. ກໍມີແຕ່ປັບໃຫ້ເຂົ້າ ເບິ່ງຕາມຕົວຈິງເນາະ ວ່າທາງທ້າຍເປັນ Y ເປັນ O ບໍ ຫຼືວ່າເປັນ N ຕ້ອງໃຫ້ເຂົ້າຕາມຕົວຈິງເນາະ. ຈາກນັ້ນເຮົາກໍເອົາແຜ່ນເຮົາເຂົ້າໄປທີ່ເຄື່ອງຕັດສະຕິກເກີ. ຕົວນີ້ເປັນເຄື່ອງຕັດວີໄຊສະແກນເນາະ ຖືວ່າສະແກນໂອໂຕ້ເລີຍ. ເຈົ້າ ຫຼັງຈາກເຮັດແລ້ວ ເຮົາກໍປຣິ້ນພາບ ແລ້ວກໍສາມາດສ້າງເສັ້ນໄປໄດ້ເລີຍ ໃຫ້ເຄື່ອງຕັດເລີຍເນາະ. ເຄື່ອງກໍຈະຕັດເນາະ ຕັດຕາມລວງປຣິ້ນທີ່ວ່າເຮົາປຣິ້ນພາບມາ. ອາດຈະຕ້ອງໃຊ້ເວລາໜ້ອຍໜຶ່ງເນາະ ກ່ຽວກັບການອອກແບບ. ຖ້າຜູ້ໃດຖະໜັດແລ້ວກໍຖືວ່າງ່າຍເນາະ. ຫຼັງຈາກທີ່ວ່າຕັດແລ້ວ ແລ້ວເຮົາກໍເອົາມາເນາະ ເອົາມາຕັດຊິ້ນສ່ວນທີ່ວ່າເຮົາຈະໄປສະກຣີນໃສ່ເສື້ອຫັ້ນອອກມາ. ຕັດທາງຂ້າງອອກກ່ອນເນາະ. ຕໍ່ມາກໍຄືການລອກເນາະ. ເຮົາຄວນບີບໆເບິ່ງກ່ອນເນາະ ກໍໆເບິ່ງກ່ອນວ່າເຄື່ອງເຮົາມັນຕັດຂາດບໍ່ເນາະ. ຖ້າຂາດມັນກໍຈະເປັນຮອຍຕາມນັ້ນເລີຍ. ເຮົາກໍສາມາດລອກອອກໄດ້ຢ່າງສະບາຍເລີຍເນາະ. ການລອກກໍຕ້ອງລະມັດລະວັງເນາະ. ຖ້າເປັນພາສາອັງກິດກໍຖືວ່າລອກງ່າຍ, ແຕ່ຖ້າເປັນພາສາລາວໃຫ້ລະວັງປະເພດທີ່ວ່າເປັນສະຫຼະອໍ ໄມ້ເອກ. ນີ້ກໍແມ່ນທີ່ວ່າເຮົາລອກອອກມາແລ້ວເນາະ ຈະເປັນໂອມສະກຣີນ. ຕໍ່ມາເຮົາກໍມາເປີດເຄື່ອງເນາະ ກໍຄືເຄື່ອງລີດຂອງເຮົາ ຄວນຕັ້ງອຸນຫະພູມຢູ່ທີ່ປະມານ 160 ແລ້ວກໍຕັ້ງເວລາຢູ່ 15 ວິ. ເຄື່ອງທີ່ວ່າເຮົາສາທິດກໍຄືເປັນເຄື່ອງລີດສະກຣີນລະບົບສະວິງຂ້າງເນາະ ໜ້າກວ້າງ 38 ຄູນ 38 ເຊັນ. ນີ້ກໍຄືຕ້ອງໄດ້ລໍຖ້າໃຫ້ອຸນຫະພູມຂອງເຮົາຂຶ້ນຮອດ 160 ກັນກ່ອນເນາະ. ຖ້າອຸນຫະພູມຂຶ້ນຮອດແລ້ວ ເຮົາກໍມາຈັດເສື້ອໃສ່ເລີຍ ຍູ້ໜ້າລີດຮ້ອນອອກໄປເນາະ ເພື່ອບໍ່ໃຫ້ດາດມືຂອງເຮົາເນາະ. ເວລາທີ່ເຮົາຈັດເສື້ອໃສ່ເນາະ ເຮົາກໍຕ້ອງເບິ່ງວ່າດ້ານຂ້າງສະໝ່ຳສະເໝີກັນແລ້ວບໍ່ເນາະ. ຕ້ອງດຶງເສື້ອໃຫ້ລຽບ ລູບອອກເນາະ. ຈາກນັ້ນເຮົາກໍວອມເສື້ອ. ບາງເທື່ອເສື້ອເຮົາມັນຍໍ ເວລາທີ່ວ່າເຮົາລີດກາລົງໄປກໍຈະເຫັນຮອຍເນາະ. ສະນັ້ນແລ້ວເຮົາຕ້ອງລີດເສື້ອກ່ອນ ໃຫ້ເສື້ອພຽງ ແລ້ວຈຶ່ງເອົາກາມາໃສ່ເນາະ. ວາງກາລົງໄປ ໃຫ້ຢູ່ຕຳແໜ່ງທີ່ເຮົາຕ້ອງການເນາະ ຫຼືວ່າຫ່າງຈາກຄໍເສື້ອມາປະມານ 3-4 ນິ້ວມືກໍໄດ້ເນາະ ຫຼືວ່າຜູ້ໃດລຶ້ງເອົາໄມ້ບັນທັດແທກກໍແທກເອົາກໍໄດ້ເນາະ. ແລ້ວກໍງັບເຄື່ອງລີດລົງ. ເມື່ອເຮົາງັບລົງ ເຄື່ອງລີດກໍຈະເລີ່ມນັບເວລາຖອຍຫຼັງເລີຍເນາະ ຈາກ 15 ເປັນ 14 13 12 ຈົນຮອດ 0 ເນາະ. ຖ້າຮອດ 0 ແລ້ວ ເຄື່ອງຈະມີສຽງເຕືອນ ເຕືອນຄືໂມງປຸກເລີຍເນາະ. ຈາກນັ້ນເຮົາກໍງັດເຄື່ອງລີດຂຶ້ນ ນຳເສື້ອອອກມາ ອາດຈະທຸ່ງໆໜ້ອຍໜຶ່ງເນາະ ເພື່ອໃຫ້ເສື້ອເຮົາເຢັນ. ຫຼັງຈາກທີ່ວ່າເຢັນແລ້ວ ກາຂອງເຮົາກໍຈະຕິດກັບເສື້ອ. ຈາກນັ້ນເຮົາກໍລອກແຜ່ນໃສອອກເນາະ. ເວລາທີ່ລອກ ເຮົາຄວນເອົາມືເບື້ອງໜຶ່ງຄຸມກາຂອງເຮົາໄວ້ນຳເນາະ. ດີແທ້ຄວນຄ່ອຍໆລອກ ເພາະວ່າຖ້າເຮົາລອກແຮງ ກາອາດຈະອອກມານຳເນາະ. ເຈົ້າ ເມື່ອຫຼັງຈາກລອກແລ້ວກໍອອກມາແບບນີ້ເລີຍເນາະ. ເຮົາກໍໄດ້ເສື້ອງາມໆທີ່ວ່າເຮົາສະກຣີນດ້ວຍຕົວເອງເລີຍ. ກໍຖືວ່າເປັນເລື່ອງທີ່ງ່າຍເນາະ ການສະກຣີນເສື້ອແບບໃຊ້ເຄື່ອງລີດຄວາມຮ້ອນ ບໍ່ເປື້ອນມືອີກເນາະ ແລ້ວກໍວ່ອງໄວເນາະ. ມາຮອດນີ້ການນຳສະເໜີການສາທິດກໍສິ້ນສຸດພຽງເທົ່ານີ້. ຂໍຂອບໃຈສຳລັບທຸກໆທ່ານທີ່ວ່າໃຫ້ກຽດຕິດຕາມຮັບຊົມ. ຖ້າມີທ່ານໃດຍັງຂ້ອງຄາໃຈ ກໍສາມາດໂທເຂົ້າມາສອບຖາມໄດ້ທີ່ເບີ 020 9133 4168 ແລະ 020 5677 8168.